ບໍ່ຮູ້ວ່າແມ່ນເບີຂອງອັນໂຈ້ນັກຕົ້ມຕຸນຊ້ຳ. ບ່າວນັດກໍຕິດຕໍ່ຫາວ່າມີຫ້ອງວ່າງອີ່ຫຍັງຕ່າງ ວ່າໃຫ້ໂອນເງິນພີ່ນ້ອງເອີຍເນາະ ໂດຍທີ່ບໍ່ເຄີຍເຂົ້າໃນເມືອງ ແລ້ວກໍບໍ່ຮູ້ພີ່ນ້ອງເອີຍ. ເພິ່ນໃຫ້ໂອນເງິນ ແລ້ວກໍເຮົາໄປເບິ່ງຊີ້ນະ ກໍຄິດວ່າມັນງ່າຍ. ໂອເຄ ໄດ້ເດີ ບ່ອນເກົ່າເດີ ຂ້ອຍຍ່າງເບິ່ງລົດເດີ. ໄປເຄື່ອງ ໄປສົ່ງເຄື່ອງຝັ່ງນັ້ນ ບ່າວນັດຊິມາເລາະຊື້ເຄື່ອງຝັ່ງນີ້ພີ່ນ້ອງເອີຍ. ສະບາຍດີ ສະບາຍດີທ່ານຜູ້ຊົມ. ຄລິບນີ້ກໍເປັນຄລິບທີ່ພວກເຮົາຈະໄດ້ອອກໄປສົ່ງອໍເດີເນາະ ບ່າວບຸນນຳສົ່ງອໍເດີເຄື່ອງ ແລ້ວກໍທາງອ້າຍເຟືອງຈະເປັນຜູ້ໄປສົ່ງ ບ່າວບຸນນຳຈະໄປຊື້ຂອງກິນ. ໂອ້ ພີ່ນ້ອງເອີຍ ມື້ນີ້ກໍຖືກຕົວະພີ່ນ້ອງເອີຍ ຖືກແກັງຄໍເຊັນເຕີຫຼອກເອົາເງິນ ເພາະວ່າພວກເຮົາຈະໄດ້ອອກໄປພັກຢູ່ຫ້ອງແຖວ. ມີ FC ທ່ານໜຶ່ງ ເພິ່ນກໍແບບວ່າເພິ່ນກໍຕັ້ງໃຈຢາກໃຫ້ເຮົາໄປພັກພຸ້ນແຫຼະ ສົ່ງເບີມາ ບໍ່ຮູ້ວ່າແມ່ນເບີຂອງອັນໂຈ້ນັກຕົ້ມຕຸນຊ້ຳ. ບ່າວນັດກໍຕິດຕໍ່ຫາວ່າມີຫ້ອງວ່າງອີ່ຫຍັງຕ່າງ ວ່າໃຫ້ໂອນເງິນພີ່ນ້ອງເອີຍເນາະ ໂດຍທີ່ບໍ່ເຄີຍເຂົ້າໃນເມືອງ ແລ້ວກໍບໍ່ຮູ້ພີ່ນ້ອງເອີຍ. ເພິ່ນໃຫ້ໂອນເງິນ ແລ້ວກໍເຮົາໄປເບິ່ງຊີ້ນະ ກໍຄິດວ່າມັນງ່າຍ ເພິ່ນກໍແບບວ່າ ໂອ້ ພີ່ນ້ອງ ແປັບດຽວເນາະ. ຮາໂລ ສະບາຍດີ. ໂດຍ ໂດຍ ແມ່ນແຫຼະແມ່. ນະ ໂດຍ ຈັ່ງໃດ? ໂອ້ ເຟສບຸກບໍ? ໂດຍ ໂອ້ ໂດຍ. ໂດຍ ໂດຍ ພີ່ ອໍ ອໍ ໂດຍ ເພິ່ນຢູ່ບ້ານຫຍັງເກາະ? ບ້ານນາຍາງ. ຢູ່ໃສແມ່? ຢູ່ເມືອງໃດ? ແຂວງໃດ? ໂດຍ ໂດຍ ໂດຍ. ຢູ່ບ້ານອັນນັ້ນແຫຼະ ຢູ່ບ້ານອັນ ໂດຍ ໂອເຄ ໂດຍ ລູກ ໂດຍ. ນາ ພີ່ນ້ອງຂອງແມ່ກໍຢູ່ພຸ້ນກໍມີ. ໂດຍ ຢູ່ບ້ານນາຍາງເນາະ ບໍ່ຮູ້ເມືອງບໍ່ຮູ້ແຂວງ. ຢູ່ບ້ານນາຍາງວ່າຊັ້ນ ຖາມຂ່າວເບິ່ງວ່າເພິ່ນຍັງບໍ່ ຫຼືແນວໃດຫັ້ນນະ ນ້ອງຊາຍກັບນ້ອງສາວຫັ້ນນະ ແລ້ວຄັນວ່າຍັງຫັ້ນນະ ໂດຍ ຢາກໃຫ້ອັນ ກະສົ່ງຂ່າວໃຫ້ແດ່ ຢາກໃຫ້ເຂົາໂທມາຫາແມ່ນີ້ນະ. ໂດຍ. ອັນ ໂທເບີນີ້ ໃຫ້ເຂົາເຈົ້າໂທເບີນີ້ເດີ. ໂດຍ ໂອ້ ນາຍາງເນີ ໂອ້ຍເນາະ ລູກກໍບໍ່ຊ່າງຊິປະກາດຫາແລ້ວແມ່ ບໍ່ຮູ້ເມືອງ ບໍ່ຮູ້ແຂວງ ບໍ່ຮູ້ບ້ານ ຮູ້ແຕ່ວ່ານາຍາງ ໝົດປະເທດລາວມັນນາຍາງຫຼາຍ ໂອ້. ນັ້ນແຫຼະ ວ່າ ອັນ ຢູ່ບ້ານນາຍາງ. ໂດຍ. ນານັ້ນ ອັນນັ້ນເດ້ ນ້ອງສາວເຈົ້ານະຢູ່ບ້ານນາຍາງຫວາ? ນ້ອງສາວ ນ້ອງສາວ ຂ້ອຍປິດເອົາກໍໄດ້. ໂດຍ. ໂອ້ ລືມ ລູກກໍບໍ່ຮູ້ເນາະ. ບໍ່ ອັນນີ້ແມ່ນອັນນ່າ ບຸນນຳ ຂ້ອຍ ໂດຍ ໂທຫາລາວ ໂທຫາລາວວ່າໃຫ້ຕິດຕໍ່ນ້ອງສາວ ນ້ອງຊາຍເຈົ້າໃຫ້ແດ່. ໂດຍ. ໂອ້. ໂດຍ ໂດຍ. ເບິ່ງລູກຊິປະກາດຫາເດີ ຫົກບໍ່? ໂດຍແມ່ ໂດຍນະ. ບໍ່ໄດ້ໄປແມ່ ລູກບໍ່ໄດ້ໄປແມ່. ທ້າວເຈມ. ໂດຍ ໂດຍແມ່. ໂດຍ ໂດຍ. ຖາມຂ່າວ ຖາມຂ່າວຫານ້ອງຫາ ແລ້ວກໍຕັ້ງຄາ ແລ້ວແມ່ກໍມາເບິ່ງໂຕນີ້ຫັ້ນນະ. ໂດຍ ແມ່ນ. ໄປຫາ ກະເດ້ ໄປຫານະ ສາວອີ່ຫຍັງກໍ ເກີດລູກຫັ້ນນະ ສາວລີ ສາວລີ. ເອີ ສາວລີ. ໂດຍ. ໄປຫາສາວລີ ແມ່ກໍຕິດຕາມອັນນັ້ນແຫຼະ ຕິດຕາມຕະຫຼອດ. ໂດຍ. ແລ້ວໄດ້ກໍຖາມຂ່າວຖາມຄາວແດ່ ໄດ້ໄປນະເດີ. ໂດຍແມ່ ໂດຍ ຄັນລູກໄດ້ໄປ ລູກຊິຖາມຫາເດີ. ໂດຍ ຂອບໃຈແມ່. ໂດຍ. ໂອ້ຍ ໃຫ້ຊອກຖາມຫາພີ່ນ້ອງບ້ານນາຍາງ ບໍ່ຮູ້ແຫຼະພີ່ນ້ອງ ບໍ່ຮູ້ເມືອງ ຮູ້ແຂວງ ຮູ້ບ້ານນະ. ມື້ນີ້ ຄືຖືວ່າມື້ນີ້ເຂົາເຈົ້າມາຊື້ຫຼາຍເນາະ ມື້ນີ້ເນາະ ມາຊື້ຫຼາຍພີ່ນ້ອງ ຊື້ກັບທີ່ ແຕ່ວ່າຖືກໂດນຫຼອກ 2,000 ກວ່າບາດພີ່ນ້ອງເອີຍ. ຄິດວ່າຊິໄດ້ໄປພັກຫ້ອງແຖວນອກຫັ້ນແຫຼະ ບໍ່ໄດ້. ຢ່າມັນ ຈຸ່ມດິນດຽວນີ້ ໄດ້ໜ້ອຍໜຶ່ງກໍດີກວ່າບໍ່ໄດ້ມື້ນີ້. ນີ້ ອັນນີ້ກໍ 200,000 300,000 ສີ່ ຫ້າ ຫົກ ເຈັດ ແປດ ເກົ້າ ເອົາແລ້ວ 10 11 12 ສອງແລ້ວ 13 14 15 16 17 ກໍຖືວ່າໄດ້ຢູ່ 2 ລ້ານ 3 ລ້ານກວ່າ ກໍໂອເຄແລ້ວເດ້ເນາະ. ໄດ້ມື້ລະ ມື້ວານນີ້ໄດ້ຫຼາຍເດ້ ມື້ວານນີ້ ວານນີ້ໄດ້ຮອດ 50 ປາຍຖົງຕິວານນີ້. ນີ້ເປັນອັນໜຶ່ງ ໂອເຄ. ສົມມຸດວ່າຫາເງິນຕ່ຳສຸດມື້ລະ 2 ລ້ານເນາະ ເດືອນໜຶ່ງກໍ 60 ລ້ານນີ້ ກໍດີແລ້ວເດ້ເນາະ. ເອົາຖົງຢາງມາ ເອີ ຄ່ອຍຫາຄ່ອຍໄປຈັ່ງຊີ້ແຫຼະ ບໍ່ຕ້ອງເສຍ. ແມ່ນແຫຼະ ບໍ່ມີອັນໃດດອກ ມັນຊິໄດ້ໝົດເນາະ. ມື້ນີ້ໂດນເຂົາໂກງ ໂອ້ ພີ່ນ້ອງເອີຍ 1,500,000 ກີບ ຖືກຢູ່ 2,000 ກວ່າບາດ ພີ່ນ້ອງເອີຍ. ໂອ້ຍ ຕາຍ ຕາຍ ວິຊາຊີບຢູ່ໃນເມືອງກໍມີເດ້ພີ່ນ້ອງເອີຍ. ສາວລີ ເບິ່ງອັນ ໃຊ້ເງິນອອກມາ ໄປຊື້ ອ້າຍຊິໄປຊື້ຂອງກິນ ແລ້ວອ້າຍເຟືອງຊິໄປສົ່ງຢາເດີ. ນ້ອງອີນາເດີ ບໍ່ຢ້ານເດີ. ພີ່ນ້ອງເອີຍເນາະ ອໍເດີຂອງເຮົາມື້ນີ້ເນາະ ກໍຖືວ່າໄດ້ຢູ່ 20 ປາຍຖົງ ລວມກໍຊິເປັນ 30 ປາຍ ເພາະເຂົາເຈົ້າມາເອົາຄົນລະ 10 ຄົນລະ 10 ພີ່ນ້ອງເອີຍເນາະ ຄົນລະ 10 ຄົນລະ 5 ຄົນລະ 6 ນີ້ ມີ FC ມາຢາມເນາະ. ນີ້ ອັນນີ້ກໍແມ່ນ FC ມາໃຫ້ໝົດແລ້ວພີ່ນ້ອງເອີຍເນາະ ມີທາງແມ່ເຮົາເນາະ ຢູ່ທາງນະຄອນຫຼວງວຽງຈັນເຮົາພີ່ນ້ອງເອີຍ. ເພິ່ນກໍມາຢ້ຽມຢາມຖາມຂ່າວ ເມື່ອວານນີ້ເພິ່ນກໍ ນີ້ ເພິ່ນກໍເອົາໝໍ້ນີ້ໃຫ້ ແລ້ວກໍມີທາງນີ້ ເອົາສາດເນາະ. ອັນນີ້ລະເປັນແມ່ເພັດທອງຄຳພີ່ນ້ອງເນາະ. ແມ່ເພັດທອງຄຳນີ້ເພິ່ນກໍເອົາອັນນີ້ມາໃຫ້ນີ້ ເອົາຂອງກິນ ເອົານົມ ເອົາຫຍັງຫຼາຍໆຢ່າງເນາະມາໃຫ້. ແລ້ວອັນນີ້ກໍເປັນທາງຍາແມ່ທ່ານໜຶ່ງທີ່ເພິ່ນບໍ່ໃຫ້ປະສົງອອກນາມພີ່ນ້ອງ ມີສາດ ມີນີ້ເນາະ ມີສາດ ມີໝອນ ມີຜ້າຫົ່ມ ມີແພມເພີດນີ້ ໂອ້ຍ ພີ່ນ້ອງ ຫຼາຍໆຢ່າງເນາະ ມີຄຸຊັກເຄື່ອງ. ອັນນີ້ກໍທາງມີນ້ອງສາວຄົນງາມມາຈາກສູນຄວາມງາມເນາະ ມາໃຫ້ແດ່ຫຍັງຕ່າງຫຼາຍໆຢ່າງພີ່ນ້ອງເອີຍເນາະ. ໄປເຮົານະ ເດີນທາງພົບກັນຕອນຕໍ່ໄປເດີພີ່ນ້ອງເນາະ ເພາະວ່າການຖ່າຍທຳກໍຄືວ່າແຫຼະ ມັນຄ່ອນຂ້າງຈະຍາກເນາະ ເຮົາກໍຈະໄດ້ມີກົດລະບຽບຫຍັງຕ່າງແຫຼະ ເພາະວ່າຕາມກົດລະບຽບເດ້ພີ່ນ້ອງເນາະ. ໄປ ສະບາຍດີ ສະບາຍດີທ່ານຜູ້ຊົມ. ຄລິບນີ້ກໍເປັນຄລິບທີ່ພວກເຮົາຈະໄດ້ອອກໄປສົ່ງອໍເດີເນາະ ບ່າວບຸນນຳສົ່ງອໍເດີເຄື່ອງ ແລ້ວກໍທາງອ້າຍເຟືອງຈະເປັນຜູ້ໄປສົ່ງ ບ່າວບຸນນຳຈະໄປຊື້ຂອງກິນ. ໂອ້ ພີ່ນ້ອງເອີຍ ມື້ນີ້ກໍຖືກຕົວະພີ່ນ້ອງເອີຍ ຖືກແກັງຄໍເຊັນເຕີຫຼອກເອົາເງິນ ເພາະວ່າພວກເຮົາຈະໄດ້ອອກໄປພັກຢູ່ຫ້ອງແຖວ. ມີ FC ທ່ານໜຶ່ງ ເພິ່ນກໍແບບວ່າເພິ່ນກໍຕັ້ງໃຈຢາກໃຫ້ເຮົາໄປພັກພຸ້ນແຫຼະ ສົ່ງເບີມາ ບໍ່ຮູ້ວ່າແມ່ນເບີຂອງອັນໂຈນນັກຕົ້ມຕຸນຊ້ຳ. ບ່າວນັດກໍຕິດຕໍ່ຫາວ່າມີຫ້ອງວ່າງອີ່ຫຍັງຕ່າງ ວ່າໃຫ້ໂອນເງິນພີ່ນ້ອງເອີຍເນາະ ໂດຍທີ່ບໍ່ເຄີຍເຂົ້າໃນເມືອງ ແລ້ວກໍບໍ່ຮູ້ພີ່ນ້ອງເອີຍ ເພິ່ນໃຫ້ໂອນເງິນ ແລ້ວກໍເຮົາໄປເບິ່ງຊີ້ນະ ກໍຄິດວ່າມັນງ່າຍ ເພິ່ນກໍແບບວ່າ ໂອ້ຍ ພີ່ນ້ອງ ແປັບດຽວເນາະ. ຮາໂຫຼ ສະບາຍດີ. ໂດຍ ໂດຍ ແມ່ນແຫຼະແມ່. ນະ ໂດຍ ຈັ່ງໃດ? ໂອ້ ເຟສບຸກບໍ? ໂດຍ ໂອ້ ໂດຍ. ໂດຍ ໂດຍ ພີ່ ອໍ ອໍ ໂດຍ ເພິ່ນຢູ່ບ້ານຫຍັງເກາະ? ບ້ານນາຍາງ. ຢູ່ໃສແມ່? ຢູ່ເມືອງໃດ? ແຂວງໃດ? ໂດຍ ໂດຍ ໂດຍ. ຢູ່ບ້ານອັນນັ້ນແຫຼະ ຢູ່ບ້ານອັນ ໂດຍ ໂອເຄ ໂດຍລູກ ໂດຍ. ນະ ພີ່ນ້ອງຂອງແມ່ກໍຢູ່ພຸ້ນກໍມີ. ໂດຍ ຢູ່ບ້ານນາຍາງເນາະ ບໍ່ຮູ້ເມືອງບໍ່ຮູ້ແຂວງ. ຢູ່ບ້ານນາຍາງວ່າຊັ້ນ ຖາມຂ່າວເບິ່ງວ່າເພິ່ນຍັງບໍ່ ຫຼືແນວໃດຫັ້ນນະ ນ້ອງຊາຍກັບນ້ອງສາວຫັ້ນນະ ແລ້ວຄັນວ່າຍັງຫັ້ນນະ ຢາກໃຫ້ອັນ ກະສົ່ງຂ່າວໃຫ້ແດ່ ຢາກໃຫ້ເຂົາໂທມາຫາແມ່ນີ້ນະ. ໂດຍ ອັນ ໂທເບີນີ້ ໃຫ້ເຂົາເຈົ້າໂທເບີນີ້ເດີ. ໂດຍ ໂອ້ ນາຍາງເນີ ໂອ້ຍເນາະ ລູກກໍບໍ່ຊ່າງຊິປະກາດຫາແຫຼະແມ່ ບໍ່ຮູ້ເມືອງ ບໍ່ຮູ້ແຂວງ ບໍ່ຮູ້ບ້ານ ຮູ້ແຕ່ວ່ານາຍາງ ໝົດປະເທດລາວມັນນາຍາງຫຼາຍ ໂອ້. ນັ້ນແຫຼະວ່າ ອັນ ຢູ່ບ້ານນາຍາງ. ໂດຍ ນານັ້ນ ອັນນັ້ນເດ້ ນ້ອງສາວເຈົ້ານະຢູ່ບ້ານນາຍາງຫວາ? ນ້ອງສາວ ນ້ອງສາວ ຂໍຕິດເອົາກໍໄດ້. ໂດຍ ໂອ້ ລືມ ລູກກໍບໍ່ຮູ້ເນາະ. ບໍ່ ອັນນີ້ແມ່ນອັນນ່າ ຄຸນນຳ ຂ້ອຍໂທຫາລາວ ໂທຫາລາວວ່າໃຫ້ຕິດຕໍ່ນ້ອງສາວ ນ້ອງຊາຍເຈົ້າໃຫ້ແດ່. ໂດຍ ໂອ້ ໂດຍ ໂດຍ. ບໍ່ ລູກຊິປະກາດຫາເດີ ຫົກບໍ່? ໂດຍແມ່ ໂດຍນະ. ບໍ່ ບໍ່ໄດ້ໄປແມ່ ລູກບໍ່ໄດ້ໄປແມ່. ທ້າວເຈມ. ໂດຍ ໂດຍແມ່. ໂດຍ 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 ແມ່ນ. ສາວລີ ສາວລີ. ໂດຍ ໂດຍ. ໂດຍແມ່ ໂດຍ ຄັນລູກໄດ້ໄປ ລູກຊິຖາມຫາເດີ. ໂດຍ ຂອບໃຈແມ່. ໂດຍ. ໂອ້ຍ ໃຫ້ຊອກຖາມຫາພີ່ນ້ອງບ້ານນາຍາງ ບໍ່ຮູ້ແຫຼະພີ່ນ້ອງ ບໍ່ຮູ້ເມືອງ ຮູ້ແຂວງ ຮູ້ບ້ານນະ. ມື້ນີ້ ຄືຖືວ່າມື້ນີ້ເຂົາເຈົ້າມາຊື້ຫຼາຍເນາະ ມື້ນີ້ເນາະ ມາຊື້ຫຼາຍພີ່ນ້ອງ ຊື້ກັບທີ່ ແຕ່ວ່າຖືກໂດນຫຼອກ 2,000 ກວ່າບາດພີ່ນ້ອງເອີຍ. ຄິດວ່າຊິ ຄິດວ່າຊິໄດ້ໄປພັກຫ້ອງແຖວນອກຫັ້ນແຫຼະ ບໍ່ໄດ້. ຢ່າມັນ ຈຸ່ມດິນດຽວນີ້ ໄດ້ໜ້ອຍໜຶ່ງກໍດີກວ່າບໍ່ໄດ້ມື້ນີ້. ນີ້ ອັນນີ້ກໍ 200,000 300,000 ສີ່ ຫ້າ ຫົກ ເຈັດ ແປດ ເກົ້າ ສາມ ເອົາແລ້ວ 10 11 12 ສອງແລ້ວ 13 14 15 16 17 ກໍຖືວ່າໄດ້ຢູ່ 2 ລ້ານ 3 ລ້ານກວ່າ ກໍໂອເຄແລ້ວເດ້ເນາະ. ໄດ້ມື້ລະ ມື້ວານນີ້ໄດ້ຫຼາຍເດ້ ມື້ວານນີ້ ວານນີ້ໄດ້ຮອດອັນ ແມ່ນຮອດ 50 ປາຍຖົງຕິວານນີ້. ນີ້ເປັນອັນໜຶ່ງ ໂອເຄ. ສົມມຸດວ່າຫາເງິນຕ່ຳສຸດມື້ລະ 2 ລ້ານເນາະ ເດືອນໜຶ່ງກໍ 60 ລ້ານນີ້ ກໍດີແລ້ວເດ້ເນາະ. ເອົາຖົງຢາງມາ ເອີ ຄ່ອຍຫາຄ່ອຍໄປຈັ່ງຊີ້ແຫຼະ ບໍ່ໄດ້ເສຍ. ແມ່ນແຫຼະ ບໍ່ມີອັນໃດດອກ ມັນຊິໄດ້ໝົດເນາະ. ມື້ນີ້ໂດນເຂົາໂກງ ໂອ້ ພີ່ນ້ອງເອີຍ 1,500,000 ກີບ ຖືກຢູ່ 2,000 ກວ່າບາດ ພີ່ນ້ອງເອີຍ. ໂອ້ຍ ຕາຍ ຕາຍ ວິຊາຊີບຢູ່ໃນເມືອງກໍມີເດ້ພີ່ນ້ອງເອີຍ. ສາວລີ ເບິ່ງອັນ ໃຊ້ເງິນອອກມາ ໄປຊື້ ອ້າຍຊິໄປຊື້ຂອງກິນ ແລ້ວອ້າຍເຟືອງຊິໄປສົ່ງຢາເດີ. ນ້ອງອີນຫາເດີ ບໍ່ຢ້ານເດີ. ພີ່ນ້ອງເອີຍເນາະ ອໍເດີຂອງເຮົາມື້ນີ້ເນາະ ກໍຖືວ່າໄດ້ຢູ່ 20 ປາຍຖົງ ລວມກໍຊິເປັນ 30 ປາຍ ເພາະເຂົາເຈົ້າມາເອົາຄົນລະ 10 ຄົນລະ 10 ພີ່ນ້ອງເອີຍເນາະ ຄົນລະ 10 ຄົນລະ 5 ຄົນລະ 6 ນີ້ ມີ FC ມາຢາມເນາະ. ນີ້ ອັນນີ້ກໍແມ່ນ FC ມາໃຫ້ໝົດແຫຼະພີ່ນ້ອງເອີຍເນາະ ມີທາງແມ່ເຮົາເນາະ ຢູ່ທາງນະຄອນຫຼວງວຽງຈັນເຮົາພີ່ນ້ອງເອີຍ. ເພິ່ນກໍມາຢ້ຽມຢາມຖາມຂ່າວ ເມື່ອວານນີ້ເພິ່ນກໍ ນີ້ ເພິ່ນກໍເອົາໝໍ້ນີ້ໃຫ້ ແລ້ວກໍມີທາງນີ້ ເອົາສາດເນາະ. ອັນນີ້ລະເປັນແມ່ເພັດທອງຄຳພີ່ນ້ອງເນາະ. ແມ່ເພັດທອງຄຳນີ້ເພິ່ນກໍເອົາອັນນີ້ມາໃຫ້ນີ້ ເອົາຂອງກິນ ເອົານົມ ເອົາຫຍັງຫຼາຍໆຢ່າງເນາະມາໃຫ້. ແລ້ວອັນນີ້ກໍເປັນທາງຍາແມ່ທ່ານໜຶ່ງທີ່ເພິ່ນບໍ່ໃຫ້ປະສົງອອກນາມພີ່ນ້ອງ ມີສາດ ມີນີ້ເນາະ ມີສາດ ມີໝອນ ມີຜ້າຫົ່ມ ມີແພມເພີດນີ້ ໂອ້ຍ ພີ່ນ້ອງ ຫຼາຍໆຢ່າງເນາະ ມີຄຸຊັກເຄື່ອງ. ອັນນີ້ກໍທາງມີນ້ອງສາວຄົນງາມມາຈາກສູນຄວາມງາມເນາະ ມາໃຫ້ແດ່ ຫຍັງຕ່າງຫຼາຍໆຢ່າງພີ່ນ້ອງເອີຍເນາະ. ໄປ ເຮົານະເດີນທາງພົບກັນຕອນຕໍ່ໄປເດີພີ່ນ້ອງເນາະ ເພາະວ່າການຖ່າຍທຳກໍຄືວ່າລະ ມັນກໍຄ່ອນຂ້າງຈະຍາກເນາະ ເຮົາກໍຈະໄດ້ມີກົດລະບຽບຫຍັງຕ່າງແຫຼະ ເພາະວ່າຕາມກົດລະບຽບເດ້ພີ່ນ້ອງເນາະ. ໄປ ມາຮອດແຄມທາງແລ້ວ. ແມ່ເພັດເພິ່ນແນະນຳວ່າໄປທາງຂວາພີ່ນ້ອງ ມີຂອງຢູ່ຂອງກິນຫຍັງຕ່າງ. ໂດຍ ໂອເຄ ໄດ້ເດີ ບ່ອນເກົ່າເດີ ຂ້ອຍຍ່າງເບິ່ງລົດໄດ້ເດີ. ໄປເຄື່ອງ ໄປສົ່ງເຄື່ອງຝັ່ງນັ້ນ ບ່າວດຳກໍຊິມາເລາະຊື້ເຄື່ອງຝັ່ງນີ້ພີ່ນ້ອງເອີຍ ວ່າຊິມີຫຍັງແດ່ຂອງຢູ່ຂອງກິນເນາະ. ຕາມໄປເລາະພີ່ນ້ອງເອີຍ ທາງລຸ່ມມັນຈະມີຫຼາຍຂອງກິນເນາະ ເຂົ້າໄປທາງນີ້ໝົດແຫຼະ. ພາທຸກຄົນໄປເລາະເບິ່ງກັນພີ່ນ້ອງເອີຍ ນີ້ຈັ່ງຊີ້ແຫຼະ. ຢາກມາພາໄອ້ເຟືອງຂຶ້ນອັນນັ້ນເນາະ ຂຶ້ນລິບພີ່ນ້ອງເອີຍ. FC ຄອມເມັນ ບ່າວບຸນນຳຈຶ່ງຮູ້ໄດ້ວ່າລິບຊັ້ນທີ 4 ມັນເພນະເນາະ ມັນພັງເນາະ ມັນຂຶ້ນບໍ່ໄດ້. ເອະ ກໍງຶດຢູ່ ກໍເຄີຍໄປຢູ່ນະວ່າ ແຕ່ກໍຄືວ່າບໍ່ເຄີຍພົບແບບນີ້ນະ. ໂອ້ ຮູ້ລະບາດນີ້ ແທ້ຈິງເຮົາກົດໃສ່ເລກ 3 ມັນໄດ້ພີ່ນ້ອງເອີຍເນາະ. ກົດໃສ່ເລກ 3 ເຮັດໄດ້ ຄືວ່າແລ້ວມັນກົດທີ 4 ບໍ່ໄດ້ ແລ້ວກໍບໍ່ຮູ້ແນວ. ກົດຂຶ້ນແຕ່ລະຂັ້ນກໍເປັນຕາຢາກຫົວຢູ່ພີ່ນ້ອງເອີຍ. ມື້ວານນີ້ແມ່ເພັດພາບ່າວບຸນນຳຂີ່ເລາະມານີ້ແຫຼະພີ່ນ້ອງເອີຍ. ມາເລາະທ່ຽວເຂດນີ້ ຮູ້ໝົດແລ້ວບ່ອນມີຂອງຢູ່ຂອງກິນນະພີ່ນ້ອງເອີຍ. ເລີ່ມຮອດແລ້ວເດ້ ມີເຂົ້າປຽກ ມີຂາຍເຝີ ມີຫຍັງຫຼາຍໆຢ່າງເນາະ ເຂດນັ້ນພີ່ນ້ອງເອີຍເນາະ. ໂອ້ ມາແຕ່ຝັ່ງໄທເດ້ພີ່ນ້ອງເດ້ ເຫັນບໍ່ນະ. ໂອ້ ລົດງາມ ລົດຟໍຈູເນີມາແຕ່ຝັ່ງໄທເຮົາ. ບໍ່ທັນຊ້ຳ. ນີ້ ເຫັນເຂົາເຈົ້າຂ້າມທາງແລ້ວ ຄິດຢາກຫົວພາອ້າຍເຟືອງຂ້າມ. ແໝ ໝາກໄມ້ມັນຫຍັງກໍມີໝົດລະເດ້ພີ່ນ້ອງເອີຍ. ໝາກໄມ້ຈະຢູ່ນີ້ ຕອນເຊົ້າຈະມີເຂົ້າປຽກເນາະ ມີເຂົ້າປຽກ ມີຂອງກິນ ມີອີ່ຫຍັງຫຼາຍໆຢ່າງ ແຄ່ນີ້ແຫຼະພີ່ນ້ອງເອີຍ. ໄປ ແລ້ວຂອງກິນສຸກຈະຢູ່ເບື້ອງນັ້ນເນາະ ທາງຍ່າງອອກກຳລັງກາຍເດ້ພີ່ນ້ອງເອີຍ. ອັນນີ້ມັນຄ້າຍຕຳຫຼວດພຸ້ນເນາະ ກົມໃຫຍ່ພະລາທິການເດ້ ປ້ອງກັນຄວາມສະຫງົບ. ໂອເຄ ບັດກະມາໄປວ່າກັນເນາະ ຕົວນີ້ເນາະ. ນີ້ມີໝາກມີ່ ມີຫຍັງແດ່ ເຮົາໄປເອົາຂອງກິນກ່ອນພີ່ນ້ອງເອີຍ. ເນັ້ນຂອງກິນໃຫ້ສາວລີກ່ອນ ພາທຸກຄົນຍ່າງເລາະພີ່ນ້ອງເອີຍເນາະ ຍ່າງເລາະທ່ຽວນະຄອນຫຼວງ. ທາງນີ້ນະ ຖືວ່າແນວນັ້ນແຫຼະພີ່ນ້ອງເນາະ. ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງເອີຍເນາະ. ແລ້ວກໍຊິຊື້ຂອງຢູ່ຂອງກິນຫຍັງຕ່າງ ແລ້ວກໍວ່າກັນຕອນຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.